ອິນໂດເນເຊຍ ປະເທດທຳອິດໃນອາຊຽນ ປະກາດຫ້າມເດັກອາຍຸຕ່ຳກວ່າ 16 ປີໃຊ້ໂຊຊຽວມີເດຍ ເລີ່ມວັນທີ 28 ມີນານີ້. ລັດຖະບານອິນໂດເນເຊຍປະກາດມາດຕະການໃໝ່ ກຽມຫ້າມເດັກທີ່ມີອາຍຸຕ່ຳກວ່າ 16 ປີ ນຳໃຊ້ແພລດຟອມໂຊຊຽວມີເດຍ ໂດຍຈະເລີ່ມບັງຄັບໃຊ້ຕັ້ງແຕ່ວັນທີ 28 ມີນາ 2026 ເປັນຕົ້ນໄປ ເພື່ອປົກປ້ອງເຍົາວະຊົນຈາກໄພຄຸກຄາມໃນໂລກອອນລາຍ ເຊັ່ນ ການກັ່ນແກ້ງທາງໄຊເບີ, ເນື້ອຫາລາມົກ, ການຕົວະຕົ້ມ ແລະ ການຕິດອິນເຕີເນັດ. ລັດຖະມົນຕີວ່າການກະຊວງສື່ສານ ແລະ ດິຈິຕອນຂອງອິນໂດເນເຊຍລະບຸວ່າ ກົດລະບຽບດັ່ງກ່າວຈະຄວບຄຸມແພລດຟອມທີ່ມີຄວາມສ່ຽງສູງ ເຊັ່ນ YouTube, TikTok, Facebook, Instagram, Threads, X, Roblox ແລະ Bigo Live ໂດຍບັນຊີຜູ້ໃຊ້ທີ່ເປັນເດັກອາຍຸຕ່ຳກວ່າເກນ ຈະຖືກທະຍອຍປິດການໃຊ້ງານຕາມມາດຕະການໃໝ່ຂອງລັດ. ລັດຖະບານອິນໂດເນເຊຍລະບຸວ່າ ມາດຕະການນີ້ເປັນສ່ວນໜຶ່ງຂອງການຮັບມືກັບພາວະສຸກເສີນທາງດິຈິຕອນ ທີ່ເດັກ ແລະ ເຍົາວະຊົນກຳລັງປະເຊີນຢູ່ໃນປັດຈຸບັນ, ພ້ອມທັງຢ້ຳວ່າ ການຄວບຄຸມດັ່ງກ່າວຈະຊ່ວຍໃຫ້ຜູ້ປົກຄອງບໍ່ຕ້ອງຕໍ່ສູ້ກັບອັນກໍຣິທຶມຂອງແພລດຟອມຍັກໃຫຍ່ພຽງລຳພັງ. ທັງນີ້, ອິນໂດເນເຊຍຈະກາຍເປັນປະເທດທຳອິດໃນອາຊີຕາເວັນອອກສຽງໃຕ້ ທີ່ມີການໃຊ້ມາດຕະການຈຳກັດການເຂົ້າເຖິງໂຊຊຽວມີເດຍສຳລັບເດັກອາຍຸຕ່ຳກວ່າ 16 ປີ, ໃນຂະນະທີ່ຫຼາຍປະເທດທົ່ວໂລກ ເຊັ່ນ ອົດສະຕາລີ, ຝຣັ່ງ ແລະ ແອສປາຍ ກໍກຳລັງພິຈາລະນາກົດໝາຍໃນລັກສະນະດຽວກັນ ເພື່ອຫຼຸດຜ່ອນຜົນກະທົບຂອງໂຊຊຽວມີເດຍຕໍ່ເດັກ ແລະ ໄວລຸ້ນ.